ທັກທາຍສະບາຍດີຍາມທ່ຽງໆເນາະ ວ່າຕອນນີ້ກະອັນນັ້ນຕັດຫຍ້າແລ້ວເນາະ ວ່າຊິອອກຫາກິນ ຫາຂອງກິນເນາະ ບໍ່ມີແນວຊິກິນເນາະ. ເພິ່ນໄປເບິ່ງອີ່ຫຍັງ ເອົ້າ ກ້ອງກະຊິມົວໆແດ່. ມື້ນີ້ກະແມ່ນເຂົ້າສວນເນາະ ແຕ່ວ່າບໍ່ມີອັນຊິກິນເນາະ ກະເລີຍເຂົ້າໄປຫາແນວກິນເນາະ ແຖວໜອງປາເນາະ. ຕົກເບັດໃສ່ປາບໍ່? ເຮົາໄປເບິ່ງກັນເລີຍວ່າເຮົາຊິໄດ້ຈັກໂຕມື້ນີ້. ປະມານ ຄັນເປັນໄປໄດ້ແມ່ນຈະເອົາຢູ່ສອງສາມໂຕນີ້ແຫຼະ ຫຼືວ່າສອງໂຕກໍພໍກິນຢູ່ເນາະ. ມື້ນີ້ບໍ່ໄດ້ເຂົ້າປ່າເດີ ມື້ນີ້ແມ່ນເຂົ້າສວນກ່ອນ. ຊິມາເບິ່ງວິທີຫາປາຂອງເຂດຊົນນະບົດເຮົາເປັນແນວໃດ ຫາກິນຕາມທຳມະຊາດເນາະ. ໄປເບິ່ງກັນເລີຍເນາະ. ນີ້ຖືວ່າບັນຍາກາດຢູ່ນາຄືເກົ່າເນາະ. ຖືວ່າເຂົ້າກະກຳລັງຂຽວເນາະ. ເບິ່ງ ເຂົ້າກຳລັງຂຽວປີນີ້. ໂອ້ ປີນີ້ຄືຊິບໍ່ໄດ້ຊື້ເຂົ້າແລ້ວບັດນີ້. ນາໂຕນີ້ມັນບໍ່ມີນ້ຳເນາະ. ຄັນເຮົາບໍ່ເອົາແຕ່ອັນນັ້ນ ແຕ່ຫ້ວຍ ແຕ່ຮ່ອງ ແຕ່ຫ້ວຍຫຍັງ ເບິ່ງນີ້ ນ້ຳໄດ້ແຕ່ສ່ຳນີ້ເນາະ ບໍ່ເຕັມທໍ່ຊ້ຳເນາະ. ຄັນບໍ່ເອົານ້ຳແຕ່ຫ້ວຍນີ້ ຖືວ່າເຂົ້ານີ້ບໍ່ເປັນຕາເບິ່ງເລີຍເນາະ. ເບິ່ງພີ່ນ້ອງ ໂອ້ ເຂົ້າງາມປີນີ້ ຫຍ້າກໍງາມ ເຂົ້າກໍງາມປີນີ້. ເບິ່ງ ຕົ້ນເຂົ້າກໍ ໂອ້ຍ ຫຍ້າດິວມັນຫຼາຍເນາະ. ໂອ້ຍ ໄຮ່ໂຕນີ້ມັນບໍ່ງາມປານໃດເນາະ ເພາະວ່າເຮົາດຳນຳຫຼັງ. ພີ່ນ້ອງເບິ່ງ ໂອ້ຍ ຄວາມງາມເນາະ ງາມຂະໜາດເຂົ້າ. ປີນີ້ໂອເຄຢູ່ເນາະ. ມາເບິ່ງນ້ອງຊາຍເພິ່ນຕົກເບັດ. ໂຕນີ້ກໍໄຮ່ ໂຕນີ້ກໍດຳນຳຫຼັງໂຕນີ້. ໂຕນີ້ເຮົາດຳກ່ອນໂຕນີ້ ຖືວ່າມັນໂອເຄເນາະ. ເຮົາມາເບິ່ງບັນຍາກາດຢູ່ໜອງປາເນາະ. ພີ່ນ້ອງເອີຍ ເບິ່ງ ຊິມາເອົາປາຢູ່ນີ້ແຫຼະ. ນີ້ ໜອງກະບໍ່ເລິກປານໃດ ເລິກປະມານຢູ່ແມັດ ແມັດປາຍນີ້ແຫຼະ 2 ແມັດ. ນີ້ ອຸປະກອນໃນການຫາປາມື້ນີ້ແມ່ນເຮົາຈະໃສ່ເບັດເນາະ. ນີ້ ເພິ່ນກຳລັງຢໍ ນີ້ ຜູ້ບ່າວບ້ານນາບົກກຳລັງໃສ່ເບັດເນາະ. ໂອ້ ກະວ່າໄດ້ບໍ່ມື້ນີ້? ໄດ້ ໄດ້ ໄດ້ເນາະ 10-20 ໂຕ. ເພິ່ນວ່າໄດ້ 10-20 ໂຕ. ໂອ້ ເບັດ ນີ້ ຫິວເຂົ້າບໍ່? ບໍ່ ຫິວເຂົ້າບໍ່? ບໍ່ ນາງອອລີ ຫິວເຂົ້າບໍ່? ຫິວບໍ່? ກິນແລ້ວບໍ່ເຂົ້າ? ຮະ? ຍັງບໍ່ທັນກິນເພິ່ນວ່າເນາະ. ຕອນນີ້ກະ 11 ໂມງ 11 ໂມງເຄິ່ງ. ເບິ່ງບັນຍາກາດຢູ່ທາງໃນ. ໂອ້ຍ ເຊິ່ງວ່າຕອນນີ້ເພິ່ນກຳລັງຕໍ່ສາຍເນາະ ຈັກແມ່ນສາຍເຂົາເອີ້ນຈັກບໍ່ ຍັງບໍ່ຮູ້. ປາດ ພີ່ນ້ອງ ບ່ອນຫັ້ນເຂົາຈະປູກກາເຟເນາະ ຢູ່ເທິງພູພຸ້ນ ແຖວຕີນພູນີ້ຖືວ່າສວນກາເຟໝົດແຖວນີ້. ໂອ້ຍ ເຂດປາກຊ່ອງເດ້ນີ້. ປາດ ມີແຕ່ສວນເລີຍເນາະທາງນີ້. ປະຊາຊົນນີ້ຕ້ອງໄດ້ເຮັດສວນເປັນອາຊີບຫຼັກເນາະ. ເຊິ່ງຕອນນີ້ເຮົາກໍນັ່ງຖ້າເນາະ ນັ່ງຖ້າເພິ່ນເອົາເຫຍື່ອມາໃສ່ເບັດເນາະ ເຫຍື່ອອີເດືອນ ວ່າເພິ່ນຊິໃສ່ມື້ນີ້. ໂອ້ ກໍຫິວເຂົ້າແລ້ວເນາະ ຍັງບໍ່ທັນໄດ້ໃສ່ເທື່ອເນາະ. ປາດ ທຸກຄົນເອີຍ ຄືວ່າຍາມນີ້ກໍຫາກິນແບບຊິຍາກໆແດ່ ເພາະວ່າຝົນຕົກແຮງເນາະ ຝົນຕົກໜັກ. ຂຶ້ນພູກໍຍາກໆເນາະ ທາງມັນຍາກໆແດ່ຊ່ວງນີ້ ເພາະວ່າທາງມັນບໍ່ຄ່ອຍສະດວກເນາະ. ຄັນຍາມແລ້ງໆນີ້ກໍໂອເຄເນາະ ຍາມນັ້ນ. ສ່ວນຫຼາຍຍາມນີ້ມີແຕ່ວ່າມັກ ສ່ວນຫຼາຍເຂົາຈະຫາປາເປັນຫຼັກເນາະຊ່ວງນີ້. ບາງຄົນກໍໄປຫາຊອດ ບາງຄົນກໍຫາໃສ່ເບັດໃສ່ມອງນີ້ແຫຼະ. ກຳລັງຖ້າເພິ່ນເອົາເຫຍື່ອມາໃສ່ກ່ອນເນາະ ເຫຍື່ອອີເດືອນ ຈັກໄດ້ຈັກບໍ່. ໂອ້ ໃສ່ສອງອັນ. ເພິ່ນກໍກຳລັງໄປໃສ່ແລ້ວເນາະ ຫາກະແລ້ວມື້ນີ້. ອັນນັ້ນເບັດທີ່ເພິ່ນໃສ່ເມື່ອກີ້ນີ້ ກະປູ ກະປູມັນຖືກເນາະ ເບິ່ງຫັ້ນ ກ້າມໂຕໃຫຍ່ໆເລີຍນະ ໃສ່ ໂອ້ ກ້າມ. ກະປູກໍຖືກເບັດໄດ້ເນາະ ກະປູເບັດໄດ້ຄືກັນເນາະ. ເບິ່ງຫັ້ນ ມັນກັດກິນທາງນັ້ນ ບໍ່ປ່ອຍເລີຍນະ. ໂຕໃຫຍ່ເລີຍພີ່ນ້ອງ ປູນາຄັບ ແຕ່ວ່າໄດ້ແຕ້ມໜຶ່ງໄປແລ້ວ. ປາດ ໂຕໃຫຍ່ໆເລີຍ ຂາມັນກະ ໂອ້ ໃຫຍ່ຂະໜາດເນາະ ຈັກຂາຈັກອີ່ສັງນະ ເຂົາເອີ້ນກ້າມປູນະ. ກ້າມປູ ເບິ່ງມັນໃຫຍ່ນີ້ ປາດ ທຸກຄົນເອີຍ ເພິ່ນກຳລັງໃສ່ຕໍ່ບາດນີ້. ຖືກຍາກແລ້ວ ປຸກໄປ ໄດ້ແຕ່ກະປູໂຕໜຶ່ງ. ປາດ ບັກໃຫຍ່ເນາະ ໄດ້ແຕ່ກະປູໂຕໜຶ່ງເນາະ ແຕ່ວ່າເບັດຍັງບໍ່ທັນໄດ້ຖືກເນາະ. ສ່ຳນີ້ກໍອີ່ມຢູ່ເນາະ ບໍ່ເອົາຫຼາຍ. ຕອນນີ້ເຮົາກະຍ່າງເມືອເນາະ ເມືອຢູ່ຖຽງນາເນາະ ເອົາເມືອຊາມໃຫຍ່ ເຮົາຊິເຮັດຊຸບໝາກແຕງເນາະ. ເຮົາຊິລຸ້ນເບິ່ງວ່າເພິ່ນໄດ້ປາຈັກໂຕຈົ້ານະ ຊິຖ່າຍໃຫ້ທຸກຄົນເບິ່ງເນາະ ເພິ່ນຊິໄດ້ຈັກໂຕມື້ນີ້. ຫຼັງຈາກທີ່ເພິ່ນໃສ່ເບັດແລ້ວ ຈັ່ງໃດເພິ່ນກໍເມືອເນາະ ເມືອແຕ່ບ່ອນອັນນັ້ນນະ. ຊິຖ່າຍໃຫ້ທຸກຄົນເບິ່ງກັນ. ຈັກໜ້ອຍຊິ ອັບໃຫ້ທຸກຄົນເບິ່ງວ່າເພິ່ນຊິໄດ້ບໍ່ ຊິໄດ້ປາຫຍັງແດ່. ຄັນບໍ່ໄດ້ກໍກິນແຕ່ກະປູຫັ້ນແຫຼະໂຕດຽວ. ແລ້ວກໍມີຊຸບໝາກແຕງ ເຮົາຊິເຮັດແນວໃດ ແລ້ວກໍມີຈີລໍເນາະ. ເຮົາຊິຂົ້ວຈີລໍຫຍັງ ວ່າຍາມນີ້ກໍຫາຍາກເນາະ ຂອງກິນເນາະ. ຊ່ວງນີ້ ພັກທ່ຽງ ມື້ນີ້ນາຍພານບໍ່ໄດ້ຂຶ້ນພູເດີ ບໍ່ໄດ້ຂຶ້ນປ່າ ວ່າຊິຂຶ້ນມື້ອື່ນເນາະ ກັບທີມງານເຮົາ. ໂອ້ ລົມກໍແຮງອັນນີ້ ໂອ້ຍ. ນີ້ຈະເປັນຫ້ວຍດຳເນາະ ບ່ອນທີ່ເຂົາເຈົ້າຫາກິນ ປະຊາຊົນເນາະ ບ່ອນທີ່ປະຊາຊົນຫາກິນຢູ່ທຸກມື້ນີ້. ນີ້ຂົວ ນີ້ຈະເປັນໜອງປາຂອງເຂົາ. ນີ້ສະຖານທີ່ຈອດລົດ. ບາງຄົນກໍຂຶ້ນພູເສຍຫຍ້າກາເຟ, ບາງຄົນກໍໄປສີດຢາ. ນີ້ລົດບ່າວແປັກເອງ. ນີ້ລົດບ່າວແປັກ. ເບິ່ງ ຊິຖ່າຍໃຫ້ເບິ່ງບ່ອນອັນນັ້ນ ຕັດຫຍ້າບາງຢ່າງເນາະ. ໂອເຄທຸກຄົນ. ນີ້ແມ່ນບັນຍາກາດຢູ່ທົ່ງໄຮ່ທົ່ງນາເນາະ. ອັນນີ້ແມ່ນນາທີສອງຂອງເຮົາເນາະ ຫຼືວ່ານາທີໜຶ່ງກໍໄດ້ ນາທີສອງກໍໄດ້ເນາະ. ວ່າເຮັດນາສອງບ່ອນເນາະປີນີ້. ຖ້າເບິ່ງ ເຂົ້າກໍບໍ່ງາມເນາະ ເພາະວ່າບໍ່ມີນ້ຳ ເຂົ້າກໍເລີຍບໍ່ງາມເນາະ. ຄັນມີນ້ຳສົມບູນ ຫຼືວ່າເຂົ້າກໍງາມຄືກັນ. ເຊິ່ງຕອນນີ້ກໍກຳລັງເຮັດແນວກິນຢູ່ເນາະ. ນີ້ບັນຍາກາດທາງໃນນີ້ ໂອ້ ນ້ອງຊາຍເພິ່ນນອນສະບາຍເພິ່ນວ່າ. ອັນນີ້ແມ່ນຂົ້ວຈີລໍເນາະ. ນີ້ຈີລໍແຊບໆ ມື້ນີ້. ໂອ້ ໄດ້ບໍ່ຫຼາຍມື້ນີ້. ແຊບໄປນຳກັນເລີຍນະ. ວ່າປານີ້ນ້ອງຊາຍຍັງບໍ່ທັນເອົາມາເນາະ. ຈັກເພິ່ນໄດ້ຈັກບໍ່ມື້ນີ້. ຈັກໜ້ອຍຈຶ່ງ ຄັນເພິ່ນເອົາມານີ້ ຈຶ່ງຊິເຮັດກິນເນາະ. ອັນນີ້ຈັກແມ່ນອີ່ຫຍັງບໍ່ຮູ້ເນາະນີ້. ໂອ້ຍ ຈັບມາລະຕື່ນເລີຍ. ໂອ້ຍເນາະ ຕຶດກາວຕຶດກູຖ່າຍເບິ່ງ ຈັກແມ່ນອີ່ຫຍັງບໍ່ຮູ້ຄືກັນເນາະ ພາສາລາວເນາະ. ນ້ອງຊາຍເພິ່ນຈັບ ໂອ້ ໂອ້ ມັນຂາດເລີຍເນາະ ຫາງມັນຂາດອັດຕະໂນມັດເລີຍເນາະ. ຈັກແມ່ນອີ່ສັງ ຈັກແມ່ນຫຍັງ. ໃສເພິ່ນເອົາ ຈັກຢູ່ໃສເພິ່ນເອົາ ວ່າຕີເອົາ ຈັກມັນແມ່ນຫຍັງທຸກຄົນ. ປາດໂທ້ ນີ້ ສາຍເພິ່ນກໍຢ້ານເນາະ ເພາະວ່າຈັບແລ້ວມັນຂາດປຸດເລີຍ. ໂອ້ ຕາຍແລ້ວແນວນີ້. ທາງນັ້ນເພິ່ນກຳລັງເຮັດ ນີ້ຖືວ່າກຳລັງກິນເຂົ້າເນາະ. ເອົາ ມາເດີທຸກຄົນເດີ ກິນເຂົ້າ. ເບິ່ງນີ້ ໂອ້ ກິນສຸກໝາກແຕງເນາະ ມີອັນນັ້ນ ຈີ່ລໍນຳເນາະ ຂົ້ວຈີ່ລໍເນາະ. ນີ້ກິນສາມັກຄີກັນ ມີໜ້ອຍກໍກິນໃຫ້ເບິດເນາະ ມີຫຼາຍກິນຫຼາຍເນາະ. ຖືວ່າມື້ນີ້ແຊບຄືກັນເນາະ. ນີ້ແຕ່ລະຄົນເນາະ ກິນ ໂອ້. ມາດູເດັງໃນຖ່າຍ ດູເດັງມັນກໍສົກກະປົກ. ນີ້ ຜ່ານຫາມາແຕ່ນັ້ນ ຫາປາ ໄດ້ຫຼາຍປານໃດມື້ນີ້? ສອງໂຕ ໝານໆ ບັກໃຫຍ່ໆ. ເບິ່ງໜ້າຄືຊິບໍ່ໝານເນາະ ແຕ່ວ່າຫາປາໝານຢູ່ ໝານຢູ່ ຜູ້ສາວກໍໝານ ສາວກໍໝານເນາະ ວ່າເພິ່ນໄດ້ສອງໂຕ ພໍໄດ້ກິນແລ້ວເນາະ. ຖືກເບັດບໍ່? ແມ່ນ. ໃສ່ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຖືວ່າຂໍຈົບພຽງເທົ່ານີ້ກ່ອນນະ ເຮັດວຽກເຮັດງານ ຝາກກົດໄລ້ກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວແປັກ. ໂອເຄທຸກຄົນ. ບໍ່ມີຫຍັງຫຼາຍມື້ນີ້ ມີແຕ່ເທົ່ານີ້ແຫຼະ ເຈີກັນໜ້າ ເຈີກັນຄລິບໜ້າເນາະ ໂອເຄ ສະຫວັດດີ ສະບາຍດີ.